ນິທານເລື່ອງ ກັນຍາ ຊຸດສຸກສັນວັນເດັກນ້ອຍ. ວັນທີ 1 ມິຖຸນາ ວັນເດັກນ້ອຍສາກົນ. ນັກຮຽນລຽນແຖວຂຶ້ນລົດຢ່າງເປັນລະບຽບ ເພື່ອໄປທັດສະນະສຶກສາ. ກັນຍາ ແລະ ໝູ່ຮ່ວມຫ້ອງຮຽນກໍໄດ້ໄປທ່ຽວຊົມງານສະເຫຼີມສະຫຼອງວັນເດັກນ້ອຍສາກົນ ຈັດຂຶ້ນທີ່ສວນວັງເຍົາວະຊົນ. ພໍເມື່ອກັນຍາລົງຈາກລົດ ກໍຫຼຽວເຫັນບັນຍາກາດໃນງານທີ່ຟົດຟື້ນມ່ວນຊື່ນ. ຢູ່ໃນງານມີຫຼາກຫຼາຍກິດຈະກຳໃຫ້ນັກຮຽນໄດ້ຮ່ວມຫຼິ້ນສະແດງຄວາມສາມາດ. ກັນຍາ ແລະ ໝູ່ເພື່ອນກຳລັງກະກຽມຕົວຂຶ້ນສະແດງຟ້ອນເທິງເວທີ. ທຸກຄົນຕັ້ງໃຈຮຽນຟ້ອນ ແລະ ຝຶກແອບດ້ວຍຄວາມພາກພຽນ. ກັນຍາ ແລະ ໝູ່ຟ້ອນສະແດງໃນບົດເພງ ຈຳປາເມືອງລາວ. ທຸກຄົນຟ້ອນກ້ຽວກັນເປັນວົງມົນ ຄ້າຍຄືດອກຈຳປາໄດ້ຢ່າງພ້ອມພຽງອ່ອນຊ້ອຍ ລຽງລາຍງາມຕາ. ບົດຟ້ອນຂອງກັນຍາ ແລະ ໝູ່ເພື່ອນ ສາມາດຮຽກສຽງຕົບມືຈາກຄະນະກຳມະການ. ຜູ້ຊົມທັງຫຼາຍກໍສົ່ງສຽງເຊຍຈົນດັງສະໜັ່ນ. ດ້ວຍຄວາມສາມາດທີ່ທຸກຄົນສະແດງຟ້ອນໄດ້ຢ່າງພ້ອມພຽງ ຈຶ່ງເຮັດໃຫ້ກັນຍາ ແລະ ໝູ່ໄດ້ຮັບລາງວັນບົດຟ້ອນດີເດັ່ນ. ກັນຍາ ແລະ ໝູ່ທຸກຄົນຂຶ້ນເທິງເວທີ ຢືນຮຽງກັນເປັນລະບຽບ ຮັບຂັນລາງວັນ. ທຸກຄົນຮູ້ສຶກເປັນກຽດ, ດີໃຈ ແລະ ພູມໃຈທີ່ສຸດ. ລາງວັນທີ່ໄດ້ມາສົມກັບຄວາມພາກພຽນຂອງທຸກຄົນ. ຕອນພັກທ່ຽງ, ສາວຄູພາທຸກຄົນກິນເຂົ້າໜຽວ, ໄຂ່ຈຽວ, ປີ້ງໄກ່, ຕຳໝາກຫຸ່ງ ແລະ ຈືນລູກຊີ້ນນຳອີກ. ຍາມແລງມາ, ແດດອ່ອນແລ້ວ, ຄູພາທຸກຄົນຖືສຽມພ້ອມເບ້ຍໄມ້ຫຼາຍເບ້ຍ ສີຂຽວອຸ້ມທຸ່ມ ອອກໄປເດີ່ນກວ້າງດ້ານນອກ. ທຸກຄົນຊ່ວຍກັນໃຊ້ສຽມຂຸດດິນ ແລະ ປູກຕົ້ນໄມ້ສະເຫຼີມສະຫຼອງທັງວັນເດັກ ແລະ ວັນປູກຕົ້ນໄມ້. ຢູ່ດີໆ ກັນຍາກໍຮ້ອງຕົກໃຈສຽງຫຼົງ ເພາະຫຼຽວໄປເຫັນຂຽດໂຕໜຶ່ງກຳລັງໂດດໃສ່ຂາ. ທຸກຄົນພາກັນຫົວສຽງດັງໆ ກັບການມາຢາມຂອງຂຽດໂຕນ້ອຍ. ຄຳຖາມ ໜຶ່ງ ເປັນຫຍັງນັກຮຽນຈຶ່ງໄປສວນວັງເຍົາວະຊົນ? ສອງ ກັນຍາ ແລະ ໝູ່ໄດ້ໄປເຮັດຫຍັງແດ່ຢູ່ສວນວັງເຍົາວະຊົນ? ສາມ ບົດຟ້ອນທີ່ກັນຍາ ແລະ ໝູ່ຂຶ້ນສະແດງມີຊື່ວ່າແນວໃດ? ສີ່ ອາຫານທ່ຽງຂອງທຸກຄົນແມ່ນມີຫຍັງແດ່? ຫ້າ ເປັນຫຍັງກັນຍາຈຶ່ງຕົກໃຈຮ້ອງສຽງຫຼົງ?